ສະບາຍດີ ແລະ ຍິນດີເຂົ້າສູ່ຊ່ອງທີ່ນາງຄິມບາດ. ມື້ນີ້ມາປັ່ນເຂົ້າ ອອກເຄື່ອງປັ່ນເຂົ້ານາເນາະ ວ່າຊິໄດ້ຈັກກະສອບ. ຕອນນີ້ກຳລັງຕິດຕັ້ງເຄື່ອງ ເພາະວ່າຊິບໍ່ໄດ້ປັ່ນແລ້ວເນາະ ແຕ່ວ່າມັນຍາກນຳຟ້າຝົນ. ເມື່ອຄືນນີ້ກໍຕົກ ແຕ່ຕອນນີ້ເຮົາມາປັ່ນມັນກ່ອນ. ກຳລັງຕິດຕັ້ງເຄື່ອງ ບັນຍາກາດຕອນເຊົ້າ ແຕ່ວ່າປັ່ນນາ ນາໂນນທີ່ເຮົາກ່ຽວຜ່ານມາພາຍໃນສາມມື້ ແຕ່ກໍຂົນບໍ່ທັນໄດ້ແລ້ວ ກ່ຽວກໍຍັງບໍ່ທັນໄດ້ແລ້ວເບິດເນາະ ໂນນນີ້ກະ ແຕ່ວ່າຟ້າຝົນມັນກໍບໍ່ອຳນວຍຄວາມສະດວກໃຫ້ເນາະ ມັນຍັງຕົກໆບໍ່ໆຢູ່ ແລ້ວກໍເລີຍວ່າປັ່ນເທື່ອເລັກເທື່ອນ້ອຍ. ປັ່ນຄັ້ງນີ້ແມ່ນຄັ້ງທຳອິດໃນນາທາງນີ້ ວ່າຊິໄດ້ຈັກສອບ. ຕອນນີ້ເຮົາກໍຕິດຕັ້ງເຄື່ອງແລ້ວເນາະ ເຂົ້າເຮົາກໍບໍ່ຫຼາຍປານໃດເນາະ. ຕອນນີ້ມີແຕ່ເຂົ້າເຕ້ຍນີ້ ແຕ່ວ່າບໍ່ຫຼາຍພໍປານໃດ ແຕ່ວ່າມາລຸ້ນນຳກັນວ່າຊິໄດ້ຈັກສອບເນາະຕອນນີ້ ເພາະວ່າເຮົາກ່ຽວມາກໍຍັງຫຼາຍໆຢູ່ ເຂົ້າໂນນນີ້ກໍ ຖືວ່າແຖວຕົວນີ້ກໍຍັງບໍ່ເບິດ ແຖວຕົວນີ້ກໍຍັງດ້ານนู้ນ ຕົວນີ້ກໍຍັງຫົມນັດ ແຕ່ວ່າປັ່ນເທື່ອລະເລັກລະນ້ອຍເນາະ. ອັນນີ້ແມ່ນປັ່ນຄັ້ງທຳອິດຂອງນາທົ່ງນີ້ ວ່າຊິໄດ້ຈັກສອບ. ມາຕິດຕັ້ງເຄື່ອງ ເພາະວ່າໄດ້ທຳງານແດ່ເນາະ. ມື້ນີ້ຈະປັ່ນນາເອງແລ້ວ ຈະໄປຕໍ່ ເພາະວ່າຢູ່ບ້ານ ເພາະວ່າໄດ້ ກໍໄດ້ຫາມາແລ້ວ ດົນແລ້ວບໍ່ໄດ້ອອກງານ ຖືວ່າຍັງໃຊ້ເຄື່ອງເດີມໆເນາະ. ແຕ່ກີ້ເຮົາກະເຄີຍອອກງານຜ່ານມາ ແຕ່ວ່າຕອນນີ້ມີຄູ່ແຂ່ງມາຫຼາຍເນາະ ເຮົາກະເລີຍບໍ່ໄດ້ອອກ ແຕ່ວ່າມັນຍາກໃນຟ້າຝົນ ຊົນລະທາທາງຍາກໄປ ເຮົາກໍເລີຍບໍ່ອອກ ແລ້ວກະໄດ້ຫາເຄື່ອງຂອງເຮົານີ້ ເພາະວ່າເຄື່ອງນີ້ກໍອອກມາໄດ້ຫຼາຍປີແລ້ວ ແຕ່ປີ 11 12 ເນາະ ຈົນເຖິງປັດຈຸບັນກໍຍັງໃຊ້ໄດ້ປົກກະຕິ ແຕ່ວ່າຍັງປົກກະຕິຢູ່ເນາະເຄື່ອງເຮົາ ແຕ່ວ່າມັນເປັນເຄື່ອງຂອງລຸ້ນເກົ່າ ແຕ່ສະໄໝເຮົາຊື້ຍັງບໍ່ມີເຄື່ອງໃຜເນາະ ແຕ່ວ່າຕອນນີ້ມັນມີຂອງໄທເຂົ້າມາແຂ່ງ ມັນກໍເລີຍເຄື່ອງເຮົາຕົກລຸ້ນ ແຕ່ຕອນນີ້ກໍກັບມາອອກງານໄດ້ຄືເກົ່າ. ປົກກະຕິກໍໃຊ້ເຄື່ອງນີ້ກໍເຂົ້າກໍທຳມະດາ ບໍ່ໄດ້ມີຝຸ່ນມີແກບຫຼາຍປານໃດດອກ ແຕ່ວ່າຄວາມນິຍົມຂອງຄົນເຮົາມັນກໍແຕກຕ່າງກັນ. ເອົາ ເຮົາມາລຸ້ນກັນເລີຍບາດ ມາຕິດຕາມກັນເລີຍ. ຖືວ່າສຳເລັດເນາະ ສຳເລັດການປັ່ນເນາະ ມັນເອົາໄດ້ຢູ່ ອັນຂາວຄາມບໍ່? ໄດ້ຢູ່ 30 ປາຍເນາະ 30 ປາຍ ຖ້າຝົນມາຫັ້ນ ມັນຍັງໄດ້ເບິ່ງຢູ່ ປັ່ນຄັ້ງແລກເນາະ ຕອນນີ້ໄດ້ຢູ່ 30 ປາຍ ຖືວ່າສຳເລັດ ມັນເວົ້າລວມຫັ້ນນະ ໄດ້ຟັງແລ້ວ ແລ້ວມັນ ບັດນີ້ມັນເວົ້າ ສຳເລັດການປັ່ນ ແຕ່ລະພາກ ແຕ່ລະພາກ ແຕ່ວ່າຄັ້ງທຳອິດແມ່ນໄດ້ຢູ່ 30 ປາຍ ແຕ່ວ່າຍັງຊິປັ່ນໄດ້ຫຼາຍໆເທື່ອຢູ່ເນາະ ໃນໂນນນັ້ນ ປັ່ນໂນນນັ້ນແລ້ວຈຶ່ງສະຫຼຸບ ຄາດວ່າສາມເທື່ອປັ່ນເນາະ ຖືວ່າຄັ້ງທຳອິດເຮົານີ້ໄດ້ຢູ່ 30 ປາຍ ຖືວ່າບາດນີ້ກໍສຳເລັດ ອີກດົນໆເນາະ ຈັ່ງຖືວ່າປະກ່ຽວໄວ້ອີກສອງສາມມື້ ແຕ່ວັນເສົາອາທິດເຮົາຊິມາປັ່ນອີກເທື່ອໜຶ່ງ ສຳເລັດແລ້ວເນາະ ໃນການປັ່ນ ຖືວ່າບາດນີ້ເຮົາກໍຈະເອົາຂຶ້ນເຄື່ອງເມືອບ້ານ ເມືອປັ່ນຢູ່ບ້ານ ແລ້ວກໍແກ່ເຂົ້າມາພ້ອມ.